ມາເບິ່ງເນາະ. ໂຕນີ້ລຸ້ນຮິດຍອດນິຍົມແຕ່ກ່ອນເນາະ J2 Prime ເນາະ. ໂຕນີ້ຕິດລະຫັດໜ້າຈໍເນາະ ມາເບິ່ງວິທີລ້າງອອກເນາະ. ໃຫ້ເຮົາປິດເຄື່ອງສະໜິດເລີຍເນາະ ປິດເຄື່ອງ ປຸ່ມກໍໄດ້ຢູ່ເລີຍນີ້ ປິດເຄື່ອງເລີຍເນາະ ຈຶບ. ປິດເຄື່ອງແລ້ວໃຫ້ເຮົາບີບປຸ່ມປິດເປີດກັບປຸ່ມເພີ່ມສຽງນີ້ເນາະ ແລ້ວກໍປຸ່ມກາງຕົວນີ້ເນາະ ເນັ້ນພ້ອມກັນເນາະ. ຫຼັງຈາກມັນຂຶ້ນມາແລ້ວປ່ອຍປຸ່ມປິດເປີດເນາະ ຈົ່ງໄວ້ແຕ່ສອງປຸ່ມນີ້ເນາະ ນີ້ເນາະ. ຕົວນີ້ເປັນລຸ້ນຍອດຮິດເນາະ ນີ້ເນາະ. ຫຼັງຈາກນັ້ນກໍປະໄດ້ເລີຍເນາະ ຫຼັງຈາກນັ້ນກໍມີແຕ່ລໍເນາະ. ໃຜຍັງໃຊ້ລຸ້ນນີ້ກໍຕິດລະຫັດກໍສາມາດເອົາໄປແກ້ໄຂໄດ້ເນາະ ຕົວນີ້ເນາະ. ເບິ່ງໄວ້ເປັນແນວທາງ ຊິປະມານນີ້ແຫຼະເນາະພີ່ນ້ອງເນາະ. ຫຼັງຈາກນີ້ມັນກໍຊິໝູນເນາະ ມັນຊິວ່າ install system update ເນາະ ປະມານນີ້. ອ່ານຖືກຢູ່ບໍ່ລະ? ພາສາອັງກິດອ່ານບໍ່ຄ່ອຍໄດ້ປານໃດເນາະ. ຕົວນີ້ມັນຊິໃຊ້ເວລາດົນເຕີບເນາະ. ຫຼັງຈາກເຮົາລໍດົນເຕີບເນາະ ມັນກໍຊິຂຶ້ນມາໜ້າຕານີ້ ແລ້ວເຮົາກໍເລື່ອນເນາະ ເລື່ອນຫາຄຳວ່າ Wipe Data Format Reset. ຫຼັງຈາກນັ້ນກໍກົດຕົວນີ້ເນາະ ປຶບໄປເລີຍ ແລ້ວກໍເລື່ອນໃສ່ຄຳວ່າ Yes ນີ້ເນາະ ນີ້ເນາະ ເນາະ ລຽບຮ້ອຍເນາະ. ຫຼັງຈາກນັ້ນໃຫ້ກົດຕົວນີ້ເປັນ Restart ອີກເນາະ. ຫຼັງຈາກນັ້ນກໍມີແຕ່ລໍມັນຂຶ້ນມາເນາະ. ຕົວນີ້ຊິໃຊ້ເວລາຢູ່ດົນເຕີບເນາະ ແຕ່ວ່າເຮົາຊິຢຸດວິດີໂອໄວ້ເນາະ ເພື່ອບໍ່ໃຫ້ມັນຍາວ ແລ້ວກໍຊິມາຕໍ່ຕອນມັນຂຶ້ນເນາະ ເນາະ ເນາະ. ຫຼັງຈາກມັນຂຶ້ນມາເນາະ ມັນຊິເປັນໜ້າຕາແບບນີ້ແຫຼະເນາະ ນີ້ເນາະ. ໃຫ້ເບິ່ງໃກ້ໆເນາະ. ຕົວນີ້ແອດຄິດວ່າຫຼາຍຄົນບໍ່ໃຊ້ແລ້ວເນາະ ແຕ່ວ່າອັນນີ້ຍັງໃຊ້ຢູ່ ເພາະວ່າໃຊ້ປ່ອຍອັນ Hotspot ເນາະ ເພາະວ່າສັນຍານມັນດີຢູ່ເນາະ ແຕ່ວ່າບໍ່ໄດ້ໃຊ້ກໍດົນເຕີບແລ້ວ ກໍເລີຍລືມລະຫັດ ກໍເລີຍມາຖືໂອກາດມາເຮັດຄລິບໃຫ້ເບິ່ງເລີຍເນາະ. ຫຼັງຈາກນັ້ນກໍກົດຖັດໄປເລີຍເນາະ. ຕົວນີ້ໜ້າຈະໂປດໂໝດ OEM ເນາະ ມັນກົດຂ້າມໄດ້ເລີຍເນາະ ນີ້ເນາະ. ສ່ຳນີ້ເນາະ ນີ້ເນາະ. ດຽວຂ້າມລະຫັດກ່ອນເນາະ ຄືບໍ່ໃສ່ລະຫັດເນາະ ຂ້າມໄປເລີຍ ຂ້າມໄປເລີຍເນາະ. ນີ້ເນາະ ກໍຄືບໍ່ໄດ້ຕິດໝອກຕິດມິວຫຍັງເນາະ ມີແຕ່ລ້າງ Wipe Data ແລ້ວກໍແມ່ນຜ່ານເລີຍເນາະ ຕົວນີ້ເນາະ. ເພາະວ່າມັນ ໂທລະສັບນີ້ເປີດໂໝດ OEM ໄວ້ ກໍຄືບໍ່ຕິດ Gmail ເນາະ ຕົວນີ້ ນີ້ເນາະ. ຮຽບຮ້ອຍເນາະ. ຂອບໃຈຫຼາຍໆທີ່ເບິ່ງຄລິບຈົນຈົບເນາະ. ເອົາໄປປັບໃຊ້ໄດ້ເນາະ ຕົວນີ້.